ໂດຍພີ່ນ້ອງ ບາດນີ້ກະຕຽມເຂົ້າພິທີ ພີ່ນ້ອງພາກັນຖືຜ້າຫົ່ມ ຖືໝອນ ພໍໃຜພໍມັນ ເຄື່ອງລາວກະຫຼາຍເຕີບຢູ່ພີ່ນ້ອງເອີຍ ໄດ້ຖືຄູ່ຄົນພີ່ນ້ອງເອີຍ ເຄື່ອງຫຼາຍໄດ້ຖືຄູ່ຄົນພຸ້ນ ທາງພໍ່ພາມເພິ່ນກຳລັງພາເຂົ້າພິທີ ກຳລັງຊິພາກັນຍ່າງອ້ອມ. ອາຄະເນແມວຢູ່ເຫືອແຂນຂ້າງ ທັດສິນກຳລາຊາສີແຫນແຫ ບັກເຂົ້າເມົານັ່ງເຝົ້າຫ້ອງທີ ທັດສິນມານາແກ້ວສີທັນດອນ ປູສໍດອນກຳພາສານລ້ານເທີນ ເລີນເລີນງົວເມັດ ຊ້າງກິນຫຍ້າພາກອີສານ ໂອ້ເນາະ ເຮົາຊິໄປທາງພະຍາຄຸດພະຍາຢູ່ເນາະ ຈັ່ງຊິຮັ່ງຊິມີເນາະ ເດີນທາງເນາະ. ໄປເດີນທາງບາດນີ້ ເດີນທາງ. ອະຣະຫະໂຕ ສຳມາສຳພຸດທັດສະ ນະໂມຕັດສະ. ໂຮແດ່ເດີ ເພິ່ນໂຮຈັກໜ່ອຍເດີ. ໂອ້ໂຫ ຈັກໜ່ອຍເນາະ ໄດ້ແຕ່ທາງຂ້າງກໍຍັງກວ້າງຢູ່ ຍ່າງ ຍ່າງລູກຍ່າງເທວ ຖືຜ້າຫົ່ມພີ່ນ້ອງເອີຍ ຜູ້ລະຜືນ ຜູ້ລະຜືນ ມີແຕ່ຜືນບັກໃຫຍ່ໆ ໄປຍ່າງລູກຍ່າງ ຍ່າງໄວໆ ຍ່າງໄວ. ຍ່າງນຳອ້າຍຕູນນີ້ໄວ້ຍ່າງ ກ້ອງກະສັ່ນເດ້ພີ່ນ້ອງເດີ. ໜຶ່ງຮອບແລ້ວພີ່ນ້ອງເອີຍ ມາກັນໜຶ່ງຮອບ. ສາທຸ ມາສາວນ້ອຍຖືຜ້າຫົ່ມໃຫຍ່ ຫົ່ມໃຫຍ່ ນ້ອງຕຸ່ນກໍຖືໝອນ. ອະໄລ ມັນຄືຖືຜ້າຫົ່ມໃຫຍ່ ຖືຜ້າຫົ່ມໄດ້ ມັນຈັ່ງອຸ່ນ ອັນນີ້ຜ້າຫົ່ມ ແລ້ວກໍມີມຸ້ງໄດ້ບັດນີ້. ພໍດີບໍ່ຫົ່ມຜ້າເນາະ ຖືແຕ່ມຸ້ງ. ໄອ້ທິວຍ່າງກ່ອນລະ ໄອ້ທິວກໍຍ່າງ ຍ່າງໄວໆ ຍ່າງໄວ ແລ່ນໆໆໆ ໃກ້ໄຟເນາະ ອຸ່ນ ໃກ້ໄຟແລ້ວອຸ່ນ. ຮອບທີສອງແລ້ວນີ້ນະ ໃກ້ຊິເຖິງ ພວກຮອບທີສອງແລ້ວ. ທາງນັ້ນກໍກຳລັງມາພີ່ນ້ອງ ທາງແມ່ຈ້ອຍ ນ້ອງໄອດາ ນອນເດິກບໍ່ແມ່ຈ້ອຍນີ້ ກາງຄືນນີ້ເພິ່ນກໍມາ. ໂທ້ ສະບາຍດີເດີ. ໃຊ່ເລີຍ ຂ້ອຍນະຫາລູກຂ້ອຍດຽວນີ້ນະ ຜູ້ ຢູ່ຜູ້ ແຫ່ໄປແຫ່ມາບໍ່ເຫັນລູກ. ບັນຍາກາດກໍໃກ້ປ່າພີ່ນ້ອງ ບັນຍາກາດດີເດ້. ອາກາດເຢັນແດ່ໄດ໋ ມື້ນີ້ໜາວໆ ຈັກໜ່ອຍ. ຮອດນີ້ອຸ່ນໄດ໋ ເຮືອນຄົວນີ້ ມາແລ້ວນີ້ອຸ່ນ ຄັກແລ້ວ ຜ້າຫົ່ມລະລາຍຊ້ຳ. ໂຕໂນ່ ໂຕໂນ່ໜາວ. ບໍ່ປຽກເລີຍ ປ້າ ເທວເກັ່ງແຮງອີ່ຫຼີເນາະ. ຮອດບໍ່ປຽກນະເທວເນາະ ນ້ຳກາຍເບິດ. ເອົາ ສີ່ຮອບບໍ່? ດື້ໄດ໋ ແມ່ຮ້າຍຈັກໜ່ອຍນີ້. ຮອບທີ່ນີ້ແຫຼະ ຮອບສຸດທ້າຍແລ້ວບັດນີ້. ເອົາຫຍັງເນາະ ດຽວສອງຜົວເມຍນີ້ ສອງຜົວເມຍນີ້ຫຍອກກັນຫຍັງເນາະ. ໂອ້ ອັນນີ້ສະບາຍດີ ສະບາຍດີນະແມ່ ສະບາຍດີພໍ່ມ້ຳດູ ເວົ້າດູ ເວົ້າເປັນບໍ່? ໄວ້ກິນຂະໜົມໄດ້ເພິ່ນເວົ້າ. ອ້າວ ຮອບທີສາມເລີຍໄດ໋ບັດນີ້ພີ່ນ້ອງເອີຍ. ເຮົາຫຼົງເນາະ ເຮົາຄິດວ່າຮອບທີສີ່ໄດ້ຊິ. ປ້າໂຕ້ ໃຜຊິແຫ່ຮອດສີ່ຮອບ ກໍແຫ່ສາມຮອບຫັ້ນແຫຼະ. ຮອດແລ້ວພີ່ນ້ອງ ສາມຮອບແລ້ວ. ຫຼາຍໄຟມາ ພ້ອມພາກັນມາແຕ່ທາງໃດເນາະ? ໂອ້ ເນາະ ຟ້າແດງຫໍເຫັນຟ້າຊະນະອາມາດ ມາແຕ່ເມືອງບ້ານຄຳທອງ ແສນອົບອຸ່ນ ເມືອງມັນຈະບໍ່ທຸກຕົນແລ້ວ ມາຮອດພາກັນມາເນາະ ວ່າບໍ່ນີ້ໄດ້ຍິນ ພະເຈົ້າເພິ່ນກໍ່ແຜ່ນດິນ ພະຍາອິນເພິ່ນກໍ່ແຜ່ນນ້ຳ ນາງນ້ອຍເມກຂະລາເພິ່ນໄດ້ຕົກແຕ່ງໄວ້ ພະແກ້ວແກ່ນໄຂ ແມ່ທໍລະນີວ່າດີ ບໍ່ນີ້ ບໍ່ນີ້ນະຄຳ ບໍ່ນີ້ຄູນ ບໍ່ນີ້ຮັ່ງ ບໍ່ນີ້ມີ ບໍ່ນີ້ຊິໄດ້ເປັນພະຍາມະຫາເສດຖີຊະດອກ ເປັນພະເສນາອາມາດມາ. ໂອ້ ຖ້າວ່າພວກທ່ານຊິມາຄ້ຳມາຄູນອີ່ຫຼີ ພວກທ່ານໄດ້ມີຫຍັງແດ່ມາພ້ອມ? ໂອ້ ເນາະ ໄດ້ມາຫຼາຍອັນຫຼາຍຢ່າງເນາະ ໄດ້ຜູ້ເກົ້າຄາງ ຊ້າງເກົ້າໂຕ ໝູເກົ້າຄູ່ ຂອງເກົ້າກຳ ຄຳ 90000 ກຸບສອງຝາ ຜາສ່ອງເບິ່ງເດືອນດາວກໍໄດ້ມາ ແຮ່ດູທອງ ໝໍ້ດູໂກ້ກໍໄດ້ມາ. ຊື້ເຮືອນຫຼັງນີ້ບໍ່? ເນາະ ສືບໂທມາແຕ່ເມືອງມັນຄຳທອງ ກໍຈະໄດ້ຮອດເທີດຫຼັງນີ້ ກໍວ່າຈົບວ່າງາມ ວ່າຄຳວ່າຄູນເລີຍເດີ ຊິພາເສນາອາມາດໂຊກເບິ່ງກ່ອນໄດ໋ ຄັນຊິຂຶ້ນນີ້ເນາະ. ເສົາເຮືອນຫຼັງນີ້ແມ່ນພໍ່ທ້າວບຸນໝັ້ນ ບັນໄດແມ່ນທ້າວບຸນຊົງ ທາງຕົງແມ່ນທ້າວອົງອາດ ແປ້ນຄານແມ່ນທ້າວບຸນເຢັນ ຝາເສັ້ນແມ່ນທ້າວສັດຊື່ ຕັ້ງສີໂຍຄືຊື່ວ່າທ້າວຄຳແປງ ເຄື່ອງລະແນງແມ່ນທ້າວອໍລະໄມ ອົງໄກ່ແມ່ນທ້າວບຸນໂຮມ ປາລົ້ມແມ່ນທ້າວບຸນໜາ ຫຼັງຄາແມ່ນທ້າວປົກປ້ອງ ເຮືອນຫຼັງນີ້ຍົກຂຶ້ນແລ້ວຈະແມ່ນງາມຜ່ອງຕ້ອງເນາະ. ອັນນີ້ຈະເອີ້ນວ່າເຮືອນທ້າວບຸນໝັ້ນຝັນຍືນ ຖ້ານອນກາງຄືນກໍຄືຊິຝັນດີມີໂຊກ ນອນກາງຄືນກໍບໍ່ມີໂລຄາຫຍັງບຽດບຽນ. ອັນນີ້ແຫຼະເພິ່ນຈະວ່າເອີ້ນເຮືອນອິນພົມຕົກແຕ່ງ ເຮືອນພໍ່ພະຍາແຖນແບ່ງມາໃຫ້ເປັນມູນ ຖ້າລູກຫຼານໄດ້ຂຶ້ນຢູ່ ໄດ້ຈະຄຳຈະຄູນ ມູນມັ້ງງົວຄວາຍອັ່ງເຕັມປູນ ພະເພີກພູດເຕັມເລົ້າ ລ້ຽງລູກເຕົ້າຢູ່ເຢັນກິນເຢັນ ເຄາະກໍບໍ່ເຫັນ ເວນກໍບໍ່ໄກ ມີແຕ່ໄດ້ກັບໄດ້ ມີແຕ່ດີກັບດີ ມີແຕ່ມີກັບມີ ມີທາງກັບຮັ່ງ. ອັນນີ້ແຫຼະເພິ່ນເອີ້ນວ່າເຮືອນເຈົ້າພະຍາມະຫາເສດຖີ ເຮືອນເຂົາກະປຸມ ຖ້າຄືຊົມຢູ່ແລ້ວ ວາສະໜາຢູ່ຊົງແທ້ໆນີ້ນະ ເຈົ້າຕ້ອງລົງໄຫຼລົງໂຮມຈະໜ້າຊົງເຈົ້າແທ້ ເຈົ້າຕ້ອງລົງທອງຄຳອະລຳຄ່າ ບຸນຫຼາຍຈຶ່ງໄດ້ມາພໍແນວນີ້ ບຸນນ້ອຍມັນບໍ່ເຫັນ ບຸນໂອອະ ບຸນມະ ບຸນມາ ໂອ້ ຊິໄດ້ເອົາ. ມື້ນີ້ແມ່ນມື້ຄ້ຳມື້ຄູນດີແລ້ວ ເຊີນພໍ່ຄ້ານາຍຮ້ອຍ ພ້ອມດ້ວຍເສນາອາມາດ ພີ່ນ້ອງທັງຫຼາຍ ຂຶ້ນມາເຮືອນໃໝ່ເຮືອນງາມ ເຮືອນຄ້ຳເຮືອນຄູນເດີ ຂະນ້ອຍ. ອ້າວ ຊິໂຊກຂອບຄັນໄດເພິ່ນກໍເດີ ເຈົ້າຜູ້ບັນໄດແກ້ວ ບັນໄດທອງ ເທບທອງ ລູກຫຼານເຍາະຍ່ອງຂຶ້ນເທິງ ຖືເທບຄຳ ຢ່າໃຫ້ກຳນຳສະໜອງ ບາບເວນນຳຕ້ອງ ຜີສາງຂຶ້ນເທິງເຮືອນໃຫ້ເຈົ້າໄລ່ ເປັດໄກ່ຂຶ້ນເທິງບ້ານໃຫ້ໄລ່ລົງ ຄັນວ່າສົງຄາມພາຍກາຍທາງໃຫ້ເອີ້ນມາຢູ່ເດີ ໃຫ້ເຈົ້າແລ່ນນຳຕ້ອນເຊີນຂຶ້ນເທິງເຮືອນເດີ. ອ້າວ ເຊີນເດີ. ໄປຂຶ້ນເຮືອນບັດນີ້ ໄປຂຶ້ນເຮືອນບັດນີ້. ເອົາຄຳມາຫ້ອງເດີ ເຈ້ປັດທອງ ເອົາທອງມາໃຫ້ເຈ້ ປັດສາບເອົາໄມ້ມາໂຮມ ເງິນໄຫຼນອງທອງໄຫຼມາເດີ ເງິນກີບມູນລະຄ່າ ເງິນບາດໂດລາມູນລະຄ່າ ປຸ້ມທີ່ຈະປຸ້ມ. ອັນນັ້ນໂຕຜູ້ເພິ່ນນອນນະ. ເບິ່ງແມ່ ເອົາຜ້າຫົ່ມເຂົ້າຂ້າງໃນກ່ອນ. ອ່ະ ໄວ້ໃສ່ຕົວນີ້ ຈັບໃຫ້ເຮົານີ້. ເອົາໃສ່ ເອົາພີ້ມາ. ບ່ອນນອນ. ເພິ່ນທຳພິທີຢູ່ໃນ ຜູ້ສະແລມນ້ອຍບໍ່ໄດ້ເຂົ້າໄປພີ່ນ້ອງ ແຕ່ຊິຖ່າຍບັນຍາກາດທາງນອກໃຫ້ເບິ່ງ ຫຼາຍຄູ່ຫຼາຍຄົນມາທາງໃນເຮືອນເພິ່ນກໍພໍດີເຕັມເຮືອນ. ໄກ່ຜູ້ໃຫຍ່ບໍ່ນີ້? ໂອ້ ເນາະ ແຈ້ງຮຸ່ງເນາະ ບາດນີ້ເນາະ ໄປແຈ້ງເນາະ ໄປດີ ນີ້ກະຊາກມາເລີຍ ມາແຕ່ກຸ່ມເຕົາຖ່ານພີ່ນ້ອງ. ເອີຍ ຫາກະໃຫ້ແລ້ວກີ້ນີ້ ພໍດີ ພໍດີ. ມາເທົ່າເພື່ອນເທົ່າຄຳເນາະ ທີ່ໄດ້ພາ.